ຊົມ. ເຊິ່ງໝູ່ບ້ານນີ້ນີ້ຕັ້ງຢູ່ທ່າມກາງຫຸບເຂົາພີ່ນ້ອງ. ມີ ນີ້ລະ ໝູ່ບ້ານຊົນເຜົ່າບຣູ. ໂຕນີ້ຄືຊິແມ່ນສາຍຫ້ວຍເນາະ ແຕ່ເປັນສາຍຫ້ວຍບໍ່ ທິວທັດທຳມະຊາດ ແນມລົງມາທາງດ້ານລຸ່ມນີ້ກໍຈະສວຍງາມເລີຍພີ່ນ້ອງ. ຮີດຄອງຂອງຊົນເຜົ່າບຣູເຮົາ ຫຼືວ່າຊົນເຜົ່າຕະໂອຍ ຊົນເຜົ່າຫຍັງກໍຕາມເນາະ ສ່ວນຫຼາຍນີ້ຖ້າຮີດເກົ່າຄອງເດີມນີ້ ເຂົາເຈົ້າຈະບໍ່ໃຫ້ເກີດລູກຢູ່ເທິງເຮືອນ. ສະຫວັນບົນດິນ ຫຼືວ່າຖ້າຢູ່ໃກ້ໆ ເຮົາສາມາດເຮັດເປັນແຫຼ່ງທ່ອງທ່ຽວ. ໂອ້ ໂອ້ຍ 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 ໂອ້ ງົວຫຼາຍເວີຍ ງົວຫຼາຍເວີຍ ຍອດ ໂອ້ ແມ່ແມ່ລູກ ໂອ້ ໄປທາງໃດ ໄປທາງໃດນີ້ ໄປຮື້ໄຮ່ ບໍ່ໄດ້ຢູ່ງານດອງນຳເຂົາບໍ່? ເຂົາມາແລ້ວບໍ່? ຍັງເນາະ ບໍ່ແມ່ນຕອນທ່ຽງພຸ້ນບໍ່ເຂົາມາ? ເອີ ກໍ 7 8 ໂມງພຸ້ນນະ. ເອີ ອັນນີ້ກໍຮອດແລ້ວເດ້ນີ້ 8 ໂມງ. ເອີ ຮອດແລ້ວ. ເອີ ຈັ່ງໃດເຂົາມາເນາະ. ອັນນີ້ລູກໝົດບໍ່ນີ້? ລູກ ກ່ອນໝົດແລ້ວນີ້ເນາະ. ເອີ ໄດ້ລູກຈັກຄົນ? ສີ່ຄົນ ຫ້າຄົນ. ເອີ ຜູ້ຍິງໝົດເລີຍ. ເອີ ໄດ້ຄ່າດອງຫຼາຍເຈົ້າ. ເອີ ໂອ້ ໄປໄຮ່ນຳພໍ່ນຳແມ່ໝົດເນາະ ຄັກເນາະ. ເອົາສະວິງໄປພ້ອມ ໄປຊ່ອນປາເນາະ. ຊ່ອນປາ ເຮັດໄຮ່ໄກບໍ່? ໄກ ໄກບ້ານຄູຫັ້ນ. ເອີ ໄກບ້ານຄູນັ້ນແຫຼະເນາະ. ໂອ້ ເກັບຜັກໄປພ້ອມເນາະ. ໂອ້ ພີ່ນ້ອງ ອັນນີ້ປະຊາຊົນບ້ານຫ້ວຍແຮດເນາະ. ກຳລັງຊິພາກັນເດີນທາງໄປໄຮ່ໄປສວນກັບລູກກັບເຕົ້າ. ໄປ ຖ້າເຮົາເດີນທາງຕໍ່ພີ່ນ້ອງເອີຍ. ບ້ານຫ້ວຍແຮດ. ບ້ານຫ້ວຍແຮດ ບ້ານຫ້ວຍແຮດ. ສວຍງາມ ມີຄຳບັນຍາຍ. ໂອ້ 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 ປົກມາແລ້ວ ສາວນີ້. ມາແລ້ວບໍ່ຊຸມນະ? ຍັງບໍ່? ໂອ້ 8 ໂມງຍັງບໍ່ມາເນາະ. ຍັງຢູ່ບໍ່? ຍັງບໍ່ມາຢູ່ ແລ້ວ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າ. ຕອນນີ້ບ່າວຕຸກ ແລະ ທີມງານເດີນທາງມາຮອດບ້ານຫ້ວຍແຮດ ໃນບັນຍາກາດຍາມເຊົ້າ. ບ້ານຫ້ວຍແຮດຂຶ້ນກັບເມືອງບົວລະພາ ແຂວງຄຳມ່ວນ. ໃນຄລິບວິດີໂອນີ້ກໍເປັນຄລິບອີກຄລິບໜຶ່ງທີ່ບ່າວຕຸກຕັ້ງໃຈເດີນທາງມາເກັບເອົາຮູບພາບບັນຍາກາດຍາມເຊົ້າໆ ແລະ ວິຖີຊີວິດຍາມໜ້າຝົນ ຫຼືວ່າກ້າວເຂົ້າສູ່ລະດູຝົນ ໃນຍາມນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຊິ່ງໝູ່ບ້ານນີ້ນີ້ຕັ້ງຢູ່ທ່າມກາງຫຸບເຂົາ ພີ່ນ້ອງ, ມີພູເຂົາອ້ອມຮອບ ແລ້ວກໍມີທ້ອງໄຮ່ທ້ອງນາ. ວິຖີຊີວິດຂອງເຂົາເຈົ້າໃນເຂດນີ້ກໍຄືອາຊີບຫຼັກໆ ກໍຄືຈະມີໄຮ່ເນາະ ແລະ ມີນາ, ຫຼັກໆກໍຄືເຮັດນາ ເພາະວ່າຢູ່ທີ່ນີ້ປຽບສະເໝືອນເປັນອ່າງເຂົ້າອ່າງນ້ຳເນາະ. ຊາວບ້ານຢູ່ໃນນີ້ຖືວ່າແທບທຸກຫຼັງຄາເຮືອນຈະບໍ່ຄ່ອຍອຶດເຂົ້າອຶດນ້ຳພໍປານໃດ ເພາະວ່າເຂົ້ານາປີນາແຊງຂອງເຂົາເຈົ້າຢ່າງບໍ່ໄດ້ແມ່ນຄອບຄົວໜຶ່ງປະມານ 60-70 ກະສອບ, ຖ້າຜູ້ໄດ້ອີ່ຫຼີກໍປະມານ 100 ປາຍ 200 ກະສອບ. ສະນັ້ນມື້ນີ້ບ່າວຕຸກຈຶ່ງນຳພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດວິຖີຊີວິດວ່າເຂົາເຈົ້າໃຊ້ຊີວິດຢູ່ຈັ່ງໃດໃນໝູ່ບ້ານ ໃນຊົນນະບົດ ທີ່ຕິດຕະເຂັບຊາຍແດນລາວຫວຽດນາມ ທ່ານຜູ້ຊົມ. ດຽວພາທ່ານຜູ້ຊົມໄປເລາະເບິ່ງບັນຍາກາດພີ່ນ້ອງເນາະ ໂຊນຂອງໝູ່ບ້ານຫ້ວຍແຮດພີ່ນ້ອງເນາະ. ນີ້ ອັນນີ້ຄືເສັ້ນທາງໃດນີ້ເນາະ ເສັ້ນທາງອອກໄປໄຮ່ໄປນາຂອງຊາວບ້ານເພິ່ນ. ນີ້ ເຮືອນຂອງຊາວບ້ານໃນເຂດນີ້ນີ້ແຫຼະພີ່ນ້ອງ. ດັ່ງທີ່ທ່ານຜູ້ຊົມເຫັນ ກໍຈະເປັນເຮືອນແບບບູຮານດັ້ງເດີມ ກໍຄືເຮືອນມຸງໃບຕອງຄໍ ເພາະວ່າປະຊາຊົນກໍອາໄສຢູ່ກັບທຳມະຊາດສວຍໆງາມໆເນາະ ດັ່ງທີ່ໄດ້ເຫັນໃນຮູບໃນພາບນີ້ທ່ານຜູ້ຊົມ. ເຂົາເຈົ້າຈະອາໄສໃບຕອງຄໍນີ້ແຫຼະ ຕາມຍອດພູຍອດຜານີ້ ຕາມສາຍພູນີ້ແຫຼະພີ່ນ້ອງເນາະ ເອົາລົງມາ ແລ້ວກໍເອົາລົດໄຖໄປຂົນເອົາ ນູ້ ທາງພຸ້ນນີ້ຈະຝົນຕະຫຼອດເລີຍພີ່ນ້ອງ. ອັນນີ້ເປັນເສັ້ນທາງໄປໄຮ່ໄປນາໄປສວນເຂົາເຈົ້າ ແລ້ວກໍໄປຫ້ວຍເລິກຫ້ວຍລະເປີນເນາະ ຫຼືອອກໄປໃສ່ປ່າສະຫງວນ. ເຂດນີ້ຈະເປັນເຂດປ່າສະຫງວນໝົດເລີຍເດ້ ໄປທາງນີ້ເນາະ ສັດປ່າຈະຫຼາຍ ຕິດກັບຊາຍແດນຫວຽດນາມ ແລ້ວກໍຈະຕິດກັບລະວິງລະເວີນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ຈະໄປເສັ້ນນີ້ ແຕ່ວ່າຈະຍ່າງໄປກໍເປັນມື້ພຸ້ນເດ້ ເພື່ອຈະຮອດ ເພາະວ່າມີແຕ່ພູແຕ່ຜາ ມີແຕ່ປ່າໄມ້ ແລ້ວກໍສັດປ່າທີ່ອຸດົມສົມບູນເນາະ ກໍຄືເສັ້ນທາງໂຕນີ້ເນາະ ທີ່ເພິ່ນຍັງອະນຸລັກຮັກສາໄວ້ຢູ່ໃນເຂດເມືອງບົວລະພາເຮົານີ້. ນີ້ ຫຼາຍຟ້າຫຼາຍປີເນາະ ບ່າວຕຸກບໍ່ໄດ້ເດີນທາງມານີ້ ເຂົາເຈົ້າກໍຈະເລີ່ມເຮັດໜອງປາພີ່ນ້ອງເນາະ ມີໜອງປາ ແລ້ວກໍຈະປ່ອຍປາເນາະ ປາທີ່ເຂົາເຈົ້າມາຂາຍ ກໍຈະມີຄົນມາຂາຍ ແລ້ວກໍເຂົາເຈົ້າຈະເອົາມາປ່ອຍ ແລ້ວກໍສາມາດລ້ຽງເອົາຂຶ້ນມາກິນໄດ້. ນີ້ ອັນນີ້ເປັນເຮືອນມຸງໃບຕອງຄໍດັ້ງເດີມບູຮານເນາະ ທີ່ຍັງມີທ່ານຜູ້ຊົມໄດ້ເຫັນຢູ່ ເປັນສິ່ງທີ່ໄດ້ມາເຫັນແລ້ວເກີດຄວາມປະທັບໃຈທຸກຄັ້ງເນາະ ທີ່ເດີນທາງມາໝູ່ບ້ານແຫ່ງນີ້ເນາະ. ໝູ່ບ້ານແຫ່ງນີ້ນີ້ຈະຍັງບໍ່ທັນມີໄຟຟ້າເທື່ອເນາະ ເຂົາເຈົ້າຈະມີທາງຂັ້ນເທິງ ຫຼືວ່າພາກລັດເພິ່ນເນາະ ແຈກໄຟໂຊລາເຊວໃສ່ແຕ່ລະຄອບຄົວເຮືອນເນາະ ແຕ່ລະຫຼັງຄາເຮືອນຈະມີໄຟໂຊລາເຊວໝົດພີ່ນ້ອງ. ນີ້ອອກໄປນີ້ກໍຈະເປັນທົ່ງນາ ຖ້າເຮົາຢາກເຫັນຄວາມງາມຂອງທ້ອງໄຮ່ທ້ອງນາ ຫຼືວ່າທຳມະຊາດເຂດນີ້ ຕ້ອງມາໜ້າຝົນ ຕອນເຂົາເຈົ້າເຮັດນາພີ່ນ້ອງເອີຍ ຈະມີໄຮ່ມີນາ ແລ້ວກໍມີເຂົ້າຂຽວງາມເລີຍເນາະ. ນີ້ ອັນນີ້ກໍເປັນອີກຫຼັງໜຶ່ງ ເຮືອນອີກຫຼັງໜຶ່ງເນາະ ກໍຄືຊິມີຄົນຢູ່ຢູ່ ແຕ່ນີ້ນີ້ເຂົາເຈົ້າກໍເອົາໃບຕອງຄໍເນາະ ເອົາວັດຖຸດິບຫາໄດ້ຕາມທຳມະຊາດເນາະ ມາເຮັດມຸງເປັນຄອກໝູພີ່ນ້ອງເອີຍ. ນີ້ຄອກໝູນີ້ ໂດຍອາໄສນີ້ແຫຼະ ໃບຕອງຄໍນີ້ແຫຼະ ມັນຫຼາຍແຖວນີ້ເນາະ. ຖ້າເຂດທາງເໜືອກໍໜ້າຈະພຸ້ນແຫຼະ ມາທາງຊຽງຂວາງ ຊຽງຂວາງກໍໃບຕອງຄໍຫຼາຍ. ເຂດເມືອງບົວລະພາພາກກາງນີ້ກໍນີ້ແຫຼະ ຈະເຂດເມືອງບົວລະພາພີ່ນ້ອງເນາະ ຈະຫຼາຍສຸດສຳລັບໃບຕອງຄໍ. ນີ້ ອີກສ່ວນໜຶ່ງເຂົາເຈົ້າກໍຈະເອົາໄມ້ພຸງໄມ້ພາງນີ້ມາສານເປັນລົກໄກ່ເນາະ ເປັນລົກໄກ່ຍ່າງໄກ່ ເຫັນບໍ່ ກະຕ່າກະຫຍັງທີ່ເຂົາເຈົ້າສານໄວ້ ອັນຮູດເຂົ້າ ມັນຂາດມັນເກົ່າແລ້ວ ເຂົາເຈົ້າກໍສານໃໝ່ ໂຕເກົ່ານີ້ກໍເອົາມາເປັນຍ່າງໄກ່ພີ່ນ້ອງເອີຍ. ນີ້ ອັນນີ້ຮ່າງເກືອໝູກໍເອົາໄມ້ແບບທຳມະຊາດເນາະ ເຂົາເຈົ້າເຮັດນີ້. ນີ້ ບາງຫຼັງກໍຍັງເປັນເຮືອນມຸງໃບຕອງຄໍເນາະ ແລ້ວກໍເປັນເລົ້າເຂົ້າເນາະ ບາງຫຼັງກໍເລີ່ມຫາເງິນຫາຄຳ ຫຼືວ່າມີທຶນໄດ້ ເຂົາເຈົ້າກໍປຸກເປັນເຮືອນຍາວ ເຮືອນເຄິ່ງຖາວອນເນາະ. ອັນນີ້ຄືພູມປັນຍາຂອງຊາວບ້ານໃນເຂດບ້ານຫ້ວຍແຮດ ເຂົາເຈົ້າຢູ່ເຂດນີ້ ເຂົາເຈົ້າມີຄວາມລຽບງ່າຍ ມີຄວາມສະຫງົບເນາະ ບໍ່ຈຳເປັນຕ້ອງວຸ່ນວາຍກັບສັງຄົມທີ່ຈະເລີນເນາະ ຫຼືເຂົາເອີ້ນວ່າສັງຄົມສີວິໄລ ກໍຈະແຕກຕ່າງອີກຢ່າງໜຶ່ງ. ແຕ່ຢູ່ນີ້ນີ້ ເຂົາເຈົ້າມີຊັບໃນດິນສິນໃນນ້ຳ ມີຊັບພະຍາກອນທີ່ຫາງ່າຍ ຢູ່ງ່າຍ ກິນງ່າຍ ນີ້ເຂົາເຈົ້າກໍເອົາມາເຮັດມາສ້າງເນາະ ໂດຍທີ່ວ່າບໍ່ຕ້ອງໄດ້ເດືອດຮ້ອນກັບອີ່ສັງມາກມາຍ ເພາະວ່າເຂົາເຈົ້າມີ ນີ້ແຫຼະ ມີ ເຂົາເອີ້ນວ່າມີຊັບໃນດິນສິນໃນນ້ຳເນາະ ຢູ່ແລ້ວຫັ້ນນະ. ນີ້ແນມໄປທາງນີ້ກໍຈະເປັນພູ. ໂອ້ ຄັກເນາະ ຢູ່ບ່ອນນີ້ເນາະ. ນີ້ມີໂຂດຫີນຄືຈັ່ງຊີ້ ແລ້ວກໍຕໍ່ສາຍນ້ຳມານີ້ເນາະ. ນີ້ເຂົາເຈົ້າປູອັນນັ້ນໃສ່ເນາະ ປູຊີເມັນໃສ່ປຸບ ແລ້ວກໍເອົາອ່າງມາຕັ້ງໃສ່ນີ້ ແລ້ວກໍກາຍເປັນບ່ອນອາບນ້ຳ ຊັກເຄື່ອງຊັກຂອງຢູ່ນີ້ເລີຍນີ້ພີ່ນ້ອງ. ນີ້ ອັນນີ້ຄືບັນຍາກາດພີ່ນ້ອງເນາະ ບັນຍາກາດສວຍໆງາມໆ. ຕິດນີ້ນີ້ເປັນສາຍພູ. ໃນສະໄໝບ່າວຕຸກມາສອນນີ້ ເຂດນີ້ບ່າວຕຸກຈະໄປໃສ່ກະແລັບເນາະ ພໍໄດ້ໜູຫວາຍເນາະ ມາປີ້ງມາຫຍັງກິນໄດ້ເນາະ. ອັນນີ້ເຂົາເອີ້ນວ່າການດຳລົງຊີວິດພີ່ນ້ອງເອີຍ. ນີ້ກໍຈະມີໂຄງການເນາະ ເອົາທໍ່ນ້ຳນີ້ມາໃຫ້ນີ້ ເອົາທໍ່ນ້ຳມາໃຫ້ ແລ້ວກໍຕໍ່ລົງມາຈາກປ່າຕົ້ນນ້ຳເນາະ. ນີ້ນ້ຳມັນກໍຈະມາຕະຫຼອດ ກໍສາມາດລົງກະຈາຍໄປສູ່ອ່າງເນາະ ອ່າງນ້ຳໃນຊຸມຊົນ ແລ້ວເຮັດໃຫ້ຊາວບ້ານນີ້ບໍ່ຈຳເປັນຕ້ອງໄປຕັກນ້ຳໄກ ຄືໃນເມື່ອກ່ອນພີ່ນ້ອງເອີຍ. ເດ້ ເຮືອນບາງຫຼັງກໍເປັນເຮືອນໃຫຍ່ເຮືອນງາມແລ້ວເນາະ. ນີ້ ອັນນີ້ເຮືອນພໍ່ຫວັງອັນນີ້ເນາະ. ໂອ້ ຄັກແຫຼະ ຢູ່ນຳລູກນຳຫຼານເນາະເຈົ້າເນາະ. ນີ້ລ້ຽງເປັດລ້ຽງໄກ່ພີ່ນ້ອງເອີຍ. ນີ້ໝູເຫັດເປັດໄກ່ນີ້ຫຼາຍ. ສ່ວນຫຼາຍນີ້ເປັດນີ້ບໍ່ຄ່ອຍເຫັນເນາະ ວ່າບໍ່ມີ ບໍ່ຄ່ອຍມີເປັດເນາະ. ໂອ້ ເປັດໄປແລ້ວ. ນີ້ ອັນນີ້ທຳເລທາງດ້ານລຸ່ມພີ່ນ້ອງເນາະ. ບ່າວຕຸກພາກັນຍ່າງມາແຕ່ທາງດ້ານພຸ້ນແຫຼະ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງເອີຍ. ຖ້າວ່າບ່າວຕຸກບໍ່ໄດ້ເຮັດຢູທູບຄືຈັ່ງຊີ້ ກະຄືຊິບໍ່ໄດ້ມາສຳຜັດວິຖີຊີວິດດັ້ງເດີມຄືຈັ່ງຊີ້ໄດ໋ພີ່ນ້ອງເອີຍ. ແລະມື້ນີ້ໄດ້ເຮັດວຽກກ່ຽວກັບການສື່ສານເນາະ ການສື່ສານມວນຊົນຄືຈັ່ງຊີ້ ກະໄດ້ເຜີຍແຜ່ວັດທະນະທຳ ຮີດຄອງປະເພນີໝູ່ບ້ານໃນຊົນນະບົດຄືຈັ່ງຊີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ ອັນນີ້ຄືທຳເລຂອງໝູ່ບ້ານພີ່ນ້ອງເອີຍເນາະ. ກໍຈະມີເຮືອນຫຼັງໃຫຍ່ຫຼັງງາມຢູ່ພຸ້ນ ເຮືອນຫຼັງນັ້ນແຮງເຕັກເນາະ ເຂົາເອີ້ນວ່າເຮືອນເສດຖີໃນຊົນນະບົດເລີຍພຸ້ນ. ວິວຕິດເຂົາເນາະ ທຳມະຊາດທີ່ອຸດົມສົມບູນ ຫຼາຍຄົນຢາກມາສຳຜັດບັນຍາກາດຄືຈັ່ງຊີ້ພີ່ນ້ອງ. ບັນຍາກາດຍາມຕອນສວຍໆເນາະ ໝູເຫັດເປັດໄກ່ ຫຼືວ່າງົວຄວາຍ ສັດໃຫຍ່ກໍຄືງົວຄືຄວາຍ ກໍບໍ່ຄ່ອຍເຫັນແລ້ວພີ່ນ້ອງເອີຍເນາະ ຈະບໍ່ຄ່ອຍເຫັນແລ້ວ ເນື່ອງຈາກວ່າມັນກໍຈະໄປຫາຢູ່ຫາກິນຕາມວິຖີຂອງມັນເນາະ. ຕອນຄ່ຳມັນຈັ່ງຄ່ອຍເຂົ້າມາໄດ໋ພີ່ນ້ອງ. ນີ້ກໍຈະມີເຮືອນຫຼັງໃຫຍ່ຫຼັງງາມເນາະ ຄືແມ່ເຖົ້າມາຕອນນັ້ນ ເຫັນແມ່ເຖົ້າເພິ່ນເກືອໝູລ້ຽງໝູຢູ່ນີ້ ດັງໄຟເນາະ. ເຮົາມາຊ່ວງນັ້ນແມ່ນໜ້າໜາວ. ໂອ້ ແລ້ວລະເນາະ ເຮັດເຮືອນນີ້ເນາະ ເຮືອນຄົວບໍ່? ພຸ້ນອາຈໍພີ່ນ້ອງເອີຍ. ນີ້ ໂອ້ ທາງນັ້ນກຳລັງກິນເຂົ້າ ຈາໂດຍເນາະ. ຈາໂດຍ ຈາໂດຍງ່ອຍເດີພີ່ນ້ອງເອີຍ. ນີ້ລະ ໝູ່ບ້ານຊົນເຜົ່າບຣູເນາະ ທາງເມືອງບົວລະພາພີ່ນ້ອງ. ໂອ້ ເຮືອນຫຼັງບັກໃຫຍ່ໆເນາະ ມີເລົ້າເຂົ້າເລົ້າຫຍັງອີກ ອ່າງເຂົ້າອ່າງປາແທ້ໆ. ບ້ານສວນ ໂຢ ຢູ່ດີມີແຮງບໍ່? ເຮັດນາແລ້ວເນາະເຈົ້າເນາະ ບໍ່ໄດ້ເຮັດໄຮ່ເນາະ ແມ່ນບໍ່? ອັນນີ້ໃນບ້ານຈັນທານີ້ເນາະ ພີ່ນ້ອງຮັກແພງກັນນີ້ແຫຼະພີ່ນ້ອງ. ເຂົາຍັງບໍ່ມາເນາະ ຈຸນັ້ນເນາະ ມາດອງນະເນາະ ຍັງຢູ່ເນາະ. ເປັນໃດລູກຊາຍແຂງແຮງແລ້ວບໍ່? ເອົາເມຍແລ້ວ. ໄປຢູ່ ເອົາເມຍມາຢູ່ເຮືອນບໍ່? ໄດ້ລູກໃພ້ທາງໃດເຈົ້າ? ໄດ້ທາງຕະລົວ. ໂອ້ ໄດ້ທາງຕະລົວພຸ້ນເນາະ. ນີ້ພີ່ນ້ອງ ອ້າວ ດີໃຈນຳ ລູກຊາຍແຂງແຮງແລ້ວ. ໄດ້ລູກໃພ້ ໄດ້ຫຼານແລ້ວບໍ່? ໄດ້ແລ້ວບໍ່ ໄອ້ເຈົ້ານັ້ນ? ຫຼານສອງຄົນແລ້ວ. ໂອ້ ເຮັດເປັນແນວນີ້ເນາະ. ນີ້ ອັນນີ້ຄືບ່ອນຕຳເຂົ້າພີ່ນ້ອງເອີຍ ບ່ອນຕຳເຂົ້າເພິ່ນນີ້ ກໍຈະມີໄກ່ເນາະ. ນີ້ແຖວນີ້ຍັງຕຳເຂົ້າຢູ່ຄືເກົ່າ. ອັນນີ້ເປັນເລົ້າເຂົ້າ ເຂົາເຈົ້າກໍຈະເອົາເລົ້ານີ້ ເອົາເຂົ້ານີ້ລົງມາເນາະ ແລ້ວກໍມາຕຳຢູ່ນີ້. ນີ້ແຫຼະພີ່ນ້ອງ ຝີໄມ້ລາຍມື ແລ້ວກະຫົວຄິດປະດິດສ້າງຂອງເຂົາເຈົ້ານີ້. ເຂົາເຈົ້າຈະເອົາໄມ້ພຸງໄມ້ພາງນະເນາະ ແລ້ວກໍມາສານນີ້ ສານຄືດັ່ງທີ່ເຫັນນີ້ແຫຼະນີ້ ສານເຮັດເປັນອັນຍ່າງໄກ່ເນາະ ຫຼືວ່າເຮັດເປັນບ່ອນຟັກຂອງໄກ່ ນີ້ໃຫ້ໄກ່ມາຟັກຢູ່ເທິງນີ້. ບ່ອນນີ້ກໍເປັນບ່ອນຕຳເຂົ້າ. ຫຼັງຈາກໄກ່ມັນຟັກໄຂ່ຟັກຫຍັງແລ້ວກະ ມັນກໍຈະລົງມາກິນເຂົ້າ ເວລາເຮົາຕຳເຂົ້າຫັ້ນນະ ເວລາພໍ່ແມ່ປະຊາຊົນຕຳເຂົ້າ. ບັດເວລາເຮົາຢາກຈັບໃຫ້ມັນເຂົ້ານອນກໍນີ້ແຫຼະ ເຈົ້າກໍຈະຈັບເຂົ້າຕາມນີ້ ເອົາໄມ້ໄປເລົາ ແລ້ວກໍມາເຮັດເປັນຍ່າງໄກ່. ນີ້ເດ້ພີ່ນ້ອງ ຄືພູມປັນຍາຂອງຊາວບ້ານເພິ່ນເນາະ. ມີຮົ້ວມີສວນ ເຂົາເຈົ້າປູກຢາສູບອີກຢູ່ນີ້ເນາະ. ອັນນີ້ບັນຍາກາດຟ້າຫຼັງຝົນ ຫຼັງຈາກຝົນຕົກເຊົາໃນມື້ວານນີ້ ໃນມື້ກ່ອນນັ້ນເນາະ ກໍເລີ່ມເຫັນດິນກໍເລີ່ມແຫ້ງເນາະ ກໍເລີ່ມເຫັນຫຼາຍສິ່ງຫຼາຍຢ່າງທີ່ພັດທະນາຂຶ້ນພີ່ນ້ອງ. ນີ້ແຫຼະ ນີ້ຄືບ່ອນທີ່ ຈຸດທີ່ຈະ ຖ້າເຮົາອັນມາຈອດລົດພັກໄວ້ເນາະ ຢູ່ເທິງເນີນພູ ຂຶ້ນກັບເຮືອນອ້າຍລຽບ ຫຼືວ່ານາຍບ້ານລຽບເພິ່ນ. ດຽວນີ້ເພິ່ນເປັນນາຍບ້ານແລ້ວ. ນີ້ເບິ່ງໝູເຂົາເຈົ້ານີ້ ສັດລ້ຽງປ່ອຍຕາມກາງບ້ານເລີຍໄດ໋ນີ້ເນາະ. ນີ້ບໍ່ມີຄອກ ຖືວ່າມີຄອກກໍຖືວ່າເຂົາເຈົ້າປ່ອຍໝົດຢູ່ໃນບໍລິເວນຂອງເດີ່ນບ້ານນີ້ພີ່ນ້ອງເອີຍ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດ. ໂຕນີ້ຄືຊິແມ່ນສາຍຫ້ວຍເນາະ ແຕ່ເປັນສາຍຫ້ວຍບໍ່ຄ່ອຍໃຫຍ່ ນ້ຳບໍ່ຄ່ອຍຫຼາຍ. ນີ້ໝູມັນກໍຈະນີ້ແຫຼະ ປ່ອຍອອກໄປ ແລ້ວກໍຈະຫາກິນຫຍ້າກິນຄາຕາມນີ້ເດ້ ຕາມເດີ່ນບ້ານຕາມຫຍັງນີ້ເລີຍເນາະ. ອັນນີ້ຄືສັດຂອງເຂົາເຈົ້າເນາະ ເຂົາເຈົ້າຈະປ່ອຍໄປຈັ່ງຊີ້ເລີຍ. ນີ້ ໂຕນີ້ເປັນເລົ້າເຂົ້າ ອັນນີ້ກໍເລົ້າເຂົ້າເນາະ. ບ້ານຂອງຊາວບ້ານເພິ່ນກໍຈະປຸກຍາວໆໄປຕາມນີ້ ອີງຕາມເນາະ. ບາງຄົນກໍອາດຈະປຸກເຮືອນຕາມສັນພູຄືຈັ່ງຊີ້ ກໍຈະບໍ່ເປິເປື້ອນປານໃດເນາະ ເພາະວ່ານ້ຳມັນຈະໄຫຼແຕ່ສູງລົງມາຫາຕ່ຳ ເວລາຝົນຕົກເນາະ. ງົວຄວາຍມັນຈະຢູ່ບ່ອນຕ່ຳ ຂີ້ງົວຂີ້ຄວາຍມັນກໍຈະໄຫຼລົງມາ. ໜ້ານີ້ກໍຈະເປັນໜ້າໜຶ່ງທີ່ແບບອາດຈະດິນບວມ ຫຼືວ່ານ້ຳເປື້ອນໜ້ອຍໜຶ່ງເນາະທ່ານຜູ້ຊົມ. ນີ້ຖ້າເຮົາມາໜ້າແລ້ງກໍຈະງາມໄປອີກແບບໜຶ່ງ ອັນນີ້ແມ່ນເລົ້າເຂົ້າເດ້ພີ່ນ້ອງນີ້ ເລົ້າເຂົ້ານີ້ຫຼັງບັກໃຫຍ່ເລີຍລະ ເລົ້າເຂົ້າຂອງຊາວບ້ານເພິ່ນນີ້ ເຂົາເຈົ້າເຮັດດ້ວຍເສົາໄມ້ພີ່ນ້ອງ ເສົາກໍຊິເປັນໄມ້ ເສົາໄມ້ແກ່ນລ້ອນ ເຂົາເຈົ້າຖາກ ເຂົາເຈົ້າຕັດເອົາໄມ້ແກ່ນ ແລ້ວກໍມາເຮັດຕັ້ງເສົາເນາະ ຫົກເສົາໄດ້ນີ້ ແລ້ວກໍອັນນີ້ເປັນຝາໄມ້ ຄືຊິແມ່ນໄມ້ໄຜ່ປ່າເນາະ ເອົາມາເຮັດເປັນຝາ ແລ້ວກໍນີ້ໄມ້ກົມ ໄມ້ກົມມາເຮັດເປັນດິ້ວ ເປັນດິ້ວຄືຈັ່ງຊີ້ ແລ້ວກໍມຸງດ້ວຍໃບຕອງຄໍນີ້ພີ່ນ້ອງ ອັນນີ້ຄືໃບຕອງຄໍເນາະ ນີ້ໃບຕອງຄໍທີ່ເອົາມາແຕ່ພູແຕ່ຜາພຸ້ນແຫຼະເນາະ ເອົາມາເຮັດເປັນຫຼັງຄານີ້ເນາະ ນີ້ເອີ້ນວ່າພູມປັນຍາຂອງຊາວບ້ານພີ່ນ້ອງນີ້ ຄືໃບຕອງຄໍ ເຈົ້າມຸງໜາໆເລີຍເນາະ ເພິ່ນມຸງໜາໆນີ້ກະເພື່ອປ້ອງກັນບໍ່ໃຫ້ຝົນສອດລົງໃສ່ເຂົ້າເນາະ ຫຼືວ່າໃຫ້ມັນກຸ້ມດົນວ່າຊັ້ນຊະ ນີ້ ອັນນີ້ຄືເລົ້າເຂົ້າທີ່ໃຫຍ່ເນາະ ປຽບສະເໝືອນອ່າງເຂົ້າອ່າງນ້ຳຂອງຊາວບ້ານ ເວລາເຂົາເຈົ້າໄດ້ເຂົ້າມາຫຼາຍໆ ເຂົາເຈົ້າກໍຈະມາໃສ່ເລົ້າເຂົ້ານີ້ເນາະ ບາງຄົນນີ້ຜູ້ໄດ້ແທ້ໆນີ້ກໍເປັນ 100 ປາຍ 200 ກະສອບພຸ້ນເດ້ເນາະ ທີ່ເຂົາເຈົ້າເອົາມາໃສ່ນີ້ ນີ້ເຂົາເຈົ້າກໍຈະເປ້ໃສ່ນີ້ລະ ນີ້ ອັນນີ້ຄືໃບຕອງຄໍທີ່ເຫຼືອຈາກການມຸງຫຼັງຄາ ເຂົາເຈົ້າກໍຈະບໍ່ປະບໍ່ຖິ້ມເດ້ ເອົາມາຫ້ອຍໄວ້ຈັ່ງຊີ້ ບັດເວລາມັນເກົ່າມັນຂາດ ເຂົາເຈົ້າຈະໃຊ້ໂຕນີ້ຕາບມຸງຄືເກົ່າເນາະ ນີ້ໄມ້ນີ້ເຂົາເຈົ້າກໍເຮັດເປັນຕອກໂຕນີ້ ຕອກ ອັນນີ້ເປັນຕອກນີ້ແຫຼະ ບາງເທື່ອກໍມັດຫຼັງຄານີ້ເນາະ ບາງເທື່ອກໍຈະເອົາໄວ້ໄປມັດຮົ້ວສວນໂຕນີ້ນະ ອີງຕາມສະພາບເນາະ ນີ້ແຫຼະຄືພູມປັນຍາຂອງເພິ່ນ ນີ້ຄືເລົ້າເຂົ້າ ແລະໂຕນີ້ເຂົາເຈົ້າກໍຈະຂຸດດິນລົງມາຖົມເນາະ ເຂົາຈະຕອກຫຼັກຄັນໄວ້ ໂຕນີ້ບໍ່ໃຫ້ດິນເຈື່ອນ ເວລາລົມມາຝົນມາອີ່ຫຍັງຕ່າງໆ ແລ້ວດິນມັນຊິເຊາະຖືກກັດເຊາະໄປຕາມນ້ຳນະ ເຂົາເຈົ້າຈະເອົາໄມ້ໄຜ່ທີ່ຫາຕາມທຳມະຊາດນີ້ມາເຮັດກັ້ນໄວ້ເພື່ອບໍ່ໃຫ້ດິນມັນເຈື່ອນ ຫຼືວ່ານ້ຳມັນເຊາະເນາະ ອັນນີ້ກໍເປັນອີກວິຖີຊີວິດ ຫຼືວ່າເປັນອີກພູມປັນຍາໜຶ່ງທີ່ຊາວບ້ານເພິ່ນສ້າງ ຫຼືວ່າຊາວບ້ານເພິ່ນເຮັດຂຶ້ນມາ ນີ້ ອັນນັ້ນຄືເຮືອນໃນຄລິບວິດີໂອກ່ອນທີ່ເຮົາຂຶ້ນໄປ ເຮົາຂຶ້ນໄປທາງດ້ານເທິງເນາະ ເຮົາກໍຈະໄດ້ສຳຜັດກັບທິວທັດທຳມະຊາດ ແນມລົງມາທາງດ້ານລຸ່ມນີ້ກໍຈະສວຍງາມເລີຍພີ່ນ້ອງ ແຕ່ເຮົາເບິ່ງທາງດ້ານລຸ່ມນີ້ກໍຍັງງາມເນາະ ເຮົາຂຶ້ນໄປເບິ່ງທາງດ້ານເທິງນີ້ແຮງງາມ ຫຼືວ່າໜ້າອັດສະຈັນ ຫຼືວ່າເປັນສະຫວັນບົນດິນຂອງຄົນໃນເຂດນີ້ ໃນໝູ່ບ້ານໃນຊົນນະບົດນີ້ ທີ່ເຮົາໄດ້ເດີນທາງມາທຸກຄັ້ງ ແລ້ວກໍປະທັບໃຈທຸກຄັ້ງເລີຍເນາະ ມາແລ້ວກໍໄດ້ເຫັນ ເຂົາເອີ້ນວ່າ ເຮືອນມຸງໃບຕອງຄໍ ເລົ້າມຸງໃບຕອງຄໍເນາະ ກໍອາດຈະມີປົນເປກັນໄປ ມີທັງເຮືອນໃໝ່ເຮືອນເກົ່າເນາະ ອີງຕາມສະພາບຂອງໝູ່ບ້ານໃນຊົນນະບົດນະ ພາມາເບິ່ງເຮືອນຫຼັງນີ້ແດ່ ນີ້ ອັນນີ້ບໍ່ແມ່ນເຮືອນເດ້ພີ່ນ້ອງເນາະ ອັນນີ້ເປັນ ເຂົາເອີ້ນວ່າ ເປັນບ່ອນເກີດລູກຂອງຊົນເຜົ່າບຣູເນາະ ໃນຊົນນະບົດ ກ່ອນທີ່ເຂົາເຈົ້າຈະຂຶ້ນໄປຢູ່ເຮືອນເນາະ ເມື່ອເວລາມີລູກໃພ້ຖືພາປຸບເນາະ ຜົວ ຫຼືວ່າເນາະ ກໍຄືຜົວນັ້ນແຫຼະເນາະ ຈະເປັນຄົນສ້າງຕູບ ຫຼືວ່າກະຕ໊ອບນີ້ຂຶ້ນມາຮ່ວມກັນກັບເມຍເນາະ ເພື່ອຈະມາເກີດລູກຢູ່ນີ້ພີ່ນ້ອງເອີຍ ຈະມາເກີດລູກເນາະ ເພາະວ່າຮີດຄອງຂອງຊົນເຜົ່າບຣູເຮົາ ຫຼືວ່າຊົນເຜົ່າຕະໂອ້ຍ ຊົນເຜົ່າຫຍັງກໍຕາມເນາະ ສ່ວນຫຼາຍນີ້ຖ້າຮີດເກົ່າຄອງເດີມນີ້ ເຂົາເຈົ້າຈະບໍ່ໃຫ້ເກີດລູກຢູ່ເທິງເຮືອນເນາະ ເພາະວ່າຈະມີພໍ່ຕາແມ່ນາຍ ຢ້ານເລືອດຢາງມັນຄາວ ມັນຜິດຕໍ່ຮີດຕໍ່ຄອງຕໍ່ຜີຢູ່ໃນເຮືອນເພິ່ນເນາະ ເພິ່ນກໍເລີຍໄດ້ສ້າງຮີດຄອງປະເພນີໂຕນີ້ຂຶ້ນມາ ກໍຄືໃຫ້ລູກໃພ້ນີ້ ຫຼັງຈາກໄປເກີດຢູ່ໂຮງໝໍກໍຕາມເນາະ ເກີດຢູ່ ບໍ່ໄດ້ຢູ່ໂຮງໝໍກໍຕາມນີ້ ຕ້ອງມາພັກມາເຊົາ ຫຼືວ່າມາຢູ່ພີ້ເນາະ ຕ້ອງມາຢູ່ເຮືອນຢູ່ພີ້ ແລ້ວກໍເອົາອີ່ສັງບັງໄວ້ໄດ້ນີ້ເນາະ ແລ້ວກໍຂຶ້ນມານອນຢູ່ນີ້ກັບລູກພີ່ນ້ອງເອີຍເນາະ ແລ້ວກໍມີເຕົາໄຟ ແລ້ວກໍຈະດັງໄຟຢູ່ໃນນັ້ນ ເພື່ອອົບ ເພື່ອປົວຕົວເອງໃຫ້ມັນດີມັນເຊົາ ໄລຍະປະມານ 3 ຫາ 5 ມື້ ຫາ 7 ມື້ ເຂົາເຈົ້າຈຶ່ງຄ່ອຍໃຫ້ຍ້າຍຂຶ້ນໄປຢູ່ເທິງເຮືອນ ອັນນັ້ນຄືຮີດເຂົາເຈົ້າ ກໍຄືໃຫ້ມົດລູກເຂົ້າອູ່ກ່ອນເນາະ ເຂົາເຈົ້າຈຶ່ງຈະຍ້າຍໃຫ້ໄປຢູ່ເທິງເຮືອນໄດ້ ອັນນີ້ຄືຮີດຂອງຊົນເຜົ່າເຂົາເຈົ້າເນາະ ຕ້ອງປຸກຕູບຫ່າງຈາກເຮືອນຄືຈັ່ງຊີ້ໄດ໋ເນາະ ມີແຕ່ຜົວແລ້ວກໍເມຍນີ້ແຫຼະຕ້ອງໄດ້ເບິ່ງ ແຕ່ວ່າຍອມຮັບວ່າຜູ້ຍິງນີ້ເຂົາເຈົ້າແຂງແຮງໄວ ເຂດນີ້ນະ ເຮົາກໍບໍ່ຮູ້ວ່າເຂົາເຈົ້າມີຢາດີອີ່ຫຍັງເນາະ ເກີດລູກປຸບນີ້ເຂົາເຈົ້າໄປຕັກນ້ຳເອງເນາະ ຫາຟືນເອງ ເພື່ອຈະມາດັງຟືນດັງໄຟ ເພື່ອຈະປົວຕົວເອງຫັ້ນນະເນາະ ກໍເຮົາຄັນຊິວ່າເວົ້າຮີດຄອງກໍເປັນປະເພນີຂອງເຂົາ ແຕ່ເວົ້າຕາມຄວາມເປັນຈິງ ຫຼືວ່າຕາມສິ່ງທີ່ເຮົາຮັບຮູ້ ກໍຖືວ່າໜ້າອີ່ຕົນສົງສານຜູ້ຍິງທີ່ວ່າເກີດລູກໃໝ່ພີ່ນ້ອງເອີຍ ນີ້ແຫຼະຄືສິ່ງທີ່ບ່າວຕຸກ ໄດ້ນຳມາເກັບເອົາຮູບພາບບັນຍາກາດ ແລະກະຄວາມຮູ້ເລັກໆນ້ອຍໆຂອງປະເພນີຊົນເຜົ່າເນາະ ທີ່ບ່າວຕຸກເຄີຍຢູ່ເຄີຍສອນ ມາຝາກມາຕ້ອນທ່ານຜູ້ຊົມ. ເອົາ ດຽວບ່າວຕຸກກໍຊິພາທ່ານຜູ້ຊົມເລາະເດ້ ເລາະຊົມເບິ່ງບັນຍາກາດພີ່ນ້ອງເນາະ ຂອງໝູ່ບ້ານໃນຊົນນະບົດນີ້. ນີ້ ຫຼັງນີ້ກໍເລີ່ມປຸກເຮືອນ ປຸກເຮືອນຫຼັງໃຫຍ່ຫຼັງຫຍັງແລ້ວ ກໍອາໄສໄມ້ນີ້ແຫຼະເນາະ ໄມ້ຕອກຄອກຕາມາປຸກມາສ້າງ. ຜູ້ຢູ່ສູງກໍຊິໄດ້ປຽບແດ່ ຜູ້ຢູ່ນີ້ກໍນ້ຳກໍຊິໄຫຼເຊາະເຂົ້າມາເດ້. ກໍເປັນເຮືອນໄມ້ເນາະ ເຂົາເຈົ້າເລື່ອຍມາແລ້ວເຂົາເຈົ້າມາແອ້ມເລີຍ ໂດຍທີ່ວ່າເຮົາບໍ່ໄດ້ກົບບໍ່ໄດ້ຫຍັງເນາະ ເພາະວ່າເຂດນີ້ບໍ່ມີໄຟຟ້າ ຊິກົບກໍຍາກ. ຕອນນີ້ບ່າວຕຸກໄດ້ເດີນທາງຂຶ້ນມາທີ່ຈຸດສູງສຸດອີກຄັ້ງໜຶ່ງພີ່ນ້ອງເນາະ. ມື້ວານນີ້ກໍໄດ້ເດີນທາງຂຶ້ນມາແລ້ວ ແຕ່ຕອນນີ້ເປັນມື້ທີສອງທີ່ໄດ້ເດີນທາງຂຶ້ນມາເນາະ ເບິ່ງທຳມະຊາດທີ່ສວຍງາມນີ້ ແລ້ວກໍມີເຮືອນຊານຂອງຜູ້ຄົນໃນເຂດຊົນນະບົດແຫ່ງນີ້ນີ້. ບັນຍາກາດສວຍໆງາມໆ ມື້ນີ້ເກັບເອົາມາຝາກມາຕ້ອນຍາດຕິພີ່ນ້ອງ ພໍ່ແມ່ພີ່ນ້ອງທີ່ບໍ່ສາມາດເດີນທາງເຂົ້າມາໄດ້ພີ່ນ້ອງເນາະ. ນີ້ ໝູ່ບ້ານແຫ່ງນີ້ນີ້ປຽບສະເໝືອນໝູ່ບ້ານທີ່ເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ ແລະກະມີເອກະລັກເນາະ ກໍຄືໃບຕອງຄໍເນາະ ອ້ອມຮອບທົ່ວບໍລິເວນດັ່ງກ່າວນີ້ເລີຍນະ ປຽບເໝືອນສະຫວັນບົນດິນ. ຫຼືວ່າຖ້າຢູ່ໃກ້ໆ ເຮົາສາມາດເຮັດເປັນແຫຼ່ງທ່ອງທ່ຽວເນາະ ເປີດເປັນແຫຼ່ງທ່ອງທ່ຽວໄດ້ເນາະ ສາມາດເຂົ້າມາທ່ຽວຊົມວິຖີຊີວິດໃນເຂດຊົນນະບົດເນາະ ເບິ່ງການຕຳເຂົ້າຕຳນ້ຳ ຫຼາຍສິ່ງຕໍ່ຫຼາຍຢ່າງ. ອັນນີ້ຄືສິ່ງທີ່ບ່າວຕຸກຢາກມານຳສະເໜີໃນມື້ນີ້ພີ່ນ້ອງເນາະ. ເດີນທາງມາລຽບຮ້ອຍມື້ນີ້ເນາະ. ອ້າວ ກະໄລງອງປອງເດີເນາະ. ນີ້ເຮືອນຫຼັງໜຶ່ງເນາະ ຕັ້ງຢູ່ເທິງພູນີ້ເລີຍ ເຊິ່ງເປັນຈຸດຊົມວິວເນາະ. ນີ້ມີໂຊລາເຊວຢູ່ຈຸດສູງສຸດເນາະ. ເຈົ້າຢູ່ສູງນີ້ ເຈົ້າແນມລົງໄປ ເຈົ້າກໍເຫັນໝູ່ບ້ານເຮືອນໝູ່ ຫຼືວ່າເຫັນການເຄື່ອນໄຫວຂອງໝູ່ຫຼາຍຄົນເນາະພີ່ນ້ອງ ຈະຄັກໄປອີກແບບໜຶ່ງ ເພາະວ່າມັນເປັນສິ່ງທີ່ມີຄວາມສຸກໃນການເດີນທາງມາຕັ້ງປັກຫຼັກຖິ່ນຖານຢູ່ເທິງພີ້ເນາະ. ແຕ່ວ່າມັນຊິຍາກໜ້ອຍໜຶ່ງກໍຄືນ້ຳພີ່ນ້ອງເອີຍ ລະບົບນ້ຳເຮົາຕ້ອງໄດ້ລົງໄປຕັກຢູ່ລຸ່ມເນາະ ຫຼືວ່າເຂົ້ານ້ຳຊຳປາຫຍັງຕ່າງໆ. ນີ້ເພິ່ນປັບເດີ່ນເນາະ ຖ້າເຮົາຖາງແຖບນີ້ອອກໃຫ້ໝົດນີ້ ມັນຈະສວຍງາມ ແລ້ວກໍສາມາດຂຶ້ນມາທ່ຽວຊົມບັນຍາກາດ ຫຼືວ່າວິວສວຍໆງາມໆໃນນີ້ໄດ້ເນາະ. ຄັນເຮົາມີໂດຣນນີ້ ຄັນບ່າວຕຸກມີໂດຣນນີ້ ບິນໂດຣນນີ້ ໂອ້ຍ ສຸດຍອດເລີຍນີ້ເນາະ. ມາຈັບເອົາຮູບພາບບັນຍາກາດມຸມສູງຂອງໝູ່ບ້ານຫ້ວຍແຮ້ເນາະ ເປັນໝູ່ບ້ານອ່າງເຂົ້າອ່າງປາໄດ໋ ເຂດນີ້ໄດ໋ເນາະ. ນີ້ທຳມະຊາດງາມທີ່ສຸດໃນເຂດເມືອງບົວລະພາ ຍົກໃຫ້ຫ້ວຍແຮ້ນີ້ເປັນໝູ່ບ້ານອັນດັບໜຶ່ງທີ່ມີທິວທັດທຳມະຊາດທີ່ສວຍງາມພີ່ນ້ອງເນາະ. ໄປ ນີ້ແຫຼະຄືບັນຍາກາດທີ່ສວຍໆງາມໆ ເກັບເອົາມາຝາກມາຕ້ອນ. ນີ້ເຮົາກໍໄປຕາມທາງນີ້ແຫຼະພີ່ນ້ອງ ໄປຕາມທາງນີ້ເລີຍ ເລາະທາງດ້ານເທິງ. ນີ້ເຂົາເຈົ້າເລີ່ມຂະຫຍາຍບ້ານຂະຫຍາຍເມືອງອອກໄປຫຼາຍເລີຍເນາະ. ນີ້ເປັນທັງເລົ້າເຂົ້າ ເປັນທັງຄອກງົວ. ພູມປັນຍາຂອງເພິ່ນບໍ່ທຳມະດາພີ່ນ້ອງເອີຍ. ນີ້ ອັນນີ້ເປັນຄອກໄກ່ ເປັນຄອກໄກ່ຂອງເຂົາເຈົ້າ. ນີ້ລ້ຽງເປັດລ້ຽງໄກ່ ເອົານີ້ລະ ໃບຕອງຄໍທີ່ມັນຂາດມັນເກົ່າ ທີ່ເຮົາມ້າງອອກຈາກເຮືອນຈາກເລົ້າຈາກຫຍັງຕ່າງໆ ເອົາມາເຮັດເປັນເລົ້າໄກ່ ລົກໄກ່ເນາະ. ນີ້ ອັນນີ້ກໍເຮັດເປັນເຮືອນຄັກແນ່ເລີຍ. ບັນຍາກາດດີໆເນາະ. ຖ້າເຮົາຢາກເຫັນວິຖີຊີວິດຕ້ອງມາແຕ່ເຊົ້າໆ ຫຼືວ່າເຮົາມາຍາມແລງໆ ຕອນເຂົາເຈົ້າເກືອໝູເກືອເປັດເກືອໄກ່ ຫຼືວ່າຕຳເຂົ້າຕຳນ້ຳ ເຮົາກໍຈະໄດ້ອັດຖະລົດຄວາມເປັນທຳມະຊາດໃນໝູ່ບ້ານໃນຊົນນະບົດແຫ່ງນີ້. ແນມໄປເຫັນທຳມະຊາດສວຍງາມພີ່ນ້ອງ. ຖືວ່າເຂດນີ້ນີ້ຄັກພີ່ນ້ອງເອີຍ. ນີ້ ໝູນີ້ກຳລັງໃຫ້ລູກກິນນົມພີ່ນ້ອງ. ໝູເພິ່ນກໍເລີ່ມໃຫຍ່ແລ້ວນີ້ ກຳລັງໃຫ້ລູກກຳລັງກິນນົມຢູ່ເນາະ. ນີ້ແຫຼະຄືທຳມະຊາດລ້ວນໆເນາະ ໂດຍທີ່ບໍ່ໄດ້ປັ້ນແຕ່ງເລີຍ. ເປັນສັນພູແດ່ເນາະ ບ້ານເພິ່ນນີ້ເປັນສັນພູ ເປັນທົ່ງພຽງກັນພຸ້ນແຫຼະ ແຖວໄຮ່ນາພຸ້ນແຫຼະພີ່ນ້ອງ. ເຂົາເຈົ້າບ້ານບ່ອນເຂົາເຈົ້າປຸກເຮືອນນີ້ຈະເປັນສັນພູຄືຈັ່ງຊີ້. ນີ້ເຂົາເຈົ້າເອົາງ່າໄມ້ ງ່າໄມ້ໄຜ່ ແມ່ນຫຍັງຕ່າງໆເນາະ ມາເຮັດເປັນບ່ອນຫ້ອຍຖ້ວຍບ່ວງຈານຊາມຂອງຊາວບ້ານເພິ່ນ. ສະດວກສະບາຍ. ໂອ້ ທາງນີ້ກຳລັງຕັດຜົມ ກຳລັງຕັດຜົມ ຍັງບໍ່ມາຢູ່ເນາະ. ຈັກໂມງເຂົາຊິມາຮອດນີ້? ບໍ່ແມ່ນທ່ຽງພຸ້ນບໍ່? ຈັກວ່າທ່ຽງພຸ້ນບໍ່ຈັກເນາະ. ຮະ 12 ພຸ້ນບໍ່? ໂມງ 2 ໂມງ. ໂອ້ໂທ້ ບໍ່ທຳມະດາເດ້ ຄັນສ່ຳນັ້ນເນາະ. ຫຼໍ່ເລີຍ ຄັກເນາະ ໂພດ. ນີ້ພີ່ນ້ອງ ຕອງເດີຂອງແທ້ເລີຍນີ້ແຫຼະ ຕອງເດີໃນຊົນນະບົດເນາະ ເອົາມີດຕັດ ຕັດເອົາເລີຍ ສະດວກສະບາຍ. ເຂົາເອີ້ນວ່າ ມືດີເລີຍນະພີ່ນ້ອງ ອັນນີ້ເດ້ເນາະ ຕັດຜົມ ມີແຕ່ມີດກະຕັດກັບຫວີອັນດຽວລຽບຮ້ອຍເນາະ. ຮ້ານຕັດຜົມແບບຊຸມຊົນ ແບບຕັດໃຫ້ກັນເນາະ. ຂ້ອຍຕັດໃຫ້ເຈົ້າ ເຈົ້າຕັດໃຫ້ຂ້ອຍ. ອັນນີ້ເພິ່ນບຸກເບີກດິນລົງໄດ໋ນີ້ ຄືຊິແມ່ນປຸກເຮືອນ ນ້ອງເນາະ ບຸກເບີກແລ້ວກໍຊິປຸກເຮືອນ. ນີ້ເຮືອນດອງຄືຊິແມ່ນເຮືອນຫຼັງນີ້ເນາະ ເຮືອນດອງ ແຕ່ວ່າຍັງຖ້າຢູ່ເດ້ ເຮົາກໍໄດ້ລໍຈັງຫວະ. ໂອ້ ດິນເປື້ອນແທ້ເນາະ. ນີ້ ອັນນີ້ກຳລັງຊິມາລ້າງຖ້ວຍລ້າງບ່ວງ ຖ້າດອງມາເຮືອນບໍ່ຈັກນີ້. ແຂກຄົນກຳລັງເລີ່ມມາແລ້ວ. ນີ້ກຳລັງເຮັດຫຍັງອັນນີ້? ລ້າງຖ້ວຍ. ນີ້ກຳລັງລ້າງຖ້ວຍລ້າງບ່ວງພີ່ນ້ອງ ມາລ້າງຢູ່ພີ້. ເຮືອນດອງລະຢູ່ນັ້ນ ເຮືອນດອງເນາະ ແມ່ນບໍ່? ເຮືອນດອງຢູ່ນັ້ນພີ່ນ້ອງ ແຕ່ວ່າເພິ່ນຍັງບໍ່ມາເທື່ອ. ຈັກໂມງເພິ່ນຊິມານີ້? ຈັກໂມງເຂົາຊິມານີ້ ຮູ້ບໍ່? ຮະ? ຮູ້ບໍ່? ບໍ່ຮູ້ເລີຍ. ຄິດວ່າຮູ້ໂມງເຂົາມາ ຄືຍັງບໍ່ທັນເຫັນມາເທື່ອເລີຍພີ່ນ້ອງເອີຍ. ຕອນນີ້ເຮົາກໍມາຖ້າດົນເຕີບແລ້ວ ຍັງບໍ່ເຫັນວີ່ແວວວ່າຊິມີທາງດອງມາເນາະ ຫຼືວ່າທາງຮີດທາງຄອງນັ້ນມາ. ເຂົາເຈົ້າກິນຫຍັງນີ້? ກິນງົວບໍ່? ກິນໝູ. ແຕ່ງກິນໝູເນາະ ບໍ່ໄດ້ກິນງົວເນາະ. ກິນແລ້ວບໍ່ໝູນັ້ນ? ກິນແລ້ວ ລຽບຮ້ອຍແລ້ວ. ອ້າວ ເຮັດແນວໃດອີກ? ມື້ນີ້ມາເຮັດແນວໃດ ຊິບໍ່ໄດ້ກິນອີກບໍ່ມື້ນີ້? ກິນຫຍັງອີກມື້ນີ້? ຮະ? ນີ້ພີ່ນ້ອງ ອັນນີ້ຄືເຮືອນດອງເນາະ ກິນໝູ ຜູ້ບໍ່ມີແທ້ໆກໍໄດ້ນີ້ ເຂົາເຈົ້າກໍຈະກິນໝູ ກິນໝູ ກິນເປັດ ກິນໄກ່ນີ້ ເຫັນບໍ່? ເຂົາເຈົ້າເລີ່ມອັນນັ້ນລະເນາະ ຖ້າຈັງຫວະພຸ້ນລະ ບາດເຂົາເຈົ້າແຫ່ໄຟແຫ່ຫຍັງມາພຸ້ນແຫຼະ ເຮົາຈັ່ງຊິໄປເກັບເອົາຮູບພາບບັນຍາກາດໃນງານດອງທີ່ເຂດຊົນນະບົດນີ້. ຕອນນີ້ກໍພາເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານໃນເຂດນີ້ກ່ອນເນາະ. ຊ່ຳຊາທີມງານມາເນາະພີ່ນ້ອງເນາະ. ທຸກຊອກທຸກມຸມ ແນມໄປແຈໃດມຸມໃດກໍເປັນຕາຖ່າຍຕາເກັບເອົາຮູບພາບບັນຍາກາດໝົດທຸກຊອກທຸກມຸມທຸກແຈພີ່ນ້ອງເອີຍ. ເຮົາໄດ້ເດີນທາງມາແລ້ວກໍໄດ້ປະທັບໃຈທຸກຄັ້ງທີ່ເດີນທາງມາໝູ່ບ້ານແຫ່ງນີ້ເນາະ ເນື່ອງຈາກວ່າບ້ານເພິ່ນນີ້ເປັນບ້ານທີ່ມີທິວທັດທຳມະຊາດທີ່ສວຍງາມ ແລ້ວກໍບວກກັບບ່າວຕຸກກໍເຄີຍມາສິດສອນຢູ່ໃນໝູ່ບ້ານແຫ່ງນີ້ເນາະ ກໍເລີຍປະທັບໃຈທຸກຄັ້ງທີ່ເດີນທາງມາ. ມີເຮືອນຫຼັງໃຫຍ່ຫຼັງງາມ. ອັນນີ້ຄືຊິແມ່ນໂຮງສີບໍ່? ໂອ້ ເບິ່ງເລົ້າເຂົ້ານີ້ພີ່ນ້ອງ ຄວາມໃຫຍ່ຂອງເລົ້າເຂົ້າ. ເບິ່ງສ່ຳນີ້ກໍຮູ້ວ່າເຂົ້າໃນແຕ່ລະປີນະ ຈົນຂາຍກໍຈົນບໍ່ມີຄົນຊື້ ເນື່ອງຈາກວ່າມັນໄກ ມັນໄກແລ້ວບໍ່ມີຄົນຄືເຂົ້າມາຊື້. ໂອ້ ຍັງບໍ່ມາຢູ່ເນາະ ຈຸນັ້ນເນາະ. ຮະ? ຍັງ ເມື່ອຍທ່າ ຍັງບໍ່ເຫັນຢູ່ນີ້. ອັນນີ້ແມ່ນບ່ອນຕຳເຂົ້າພ້ອມນີ້ເນາະ ແລ້ວກໍບ່ອນລ້ຽງເປັດລ້ຽງໄກ່ລ້ຽງໝູໄດ້ທາງລຸ່ມນີ້ເດ້. ນີ້ໝູເພິ່ນນີ້ບໍ່ໄດ້ປ່ອຍເລີຍພີ່ນ້ອງ ນີ້ລ້ຽງຢູ່ໃນຄອກເນາະ. ຕົວນີ້ຄືກັນນີ້ ລູກມັນລະຂາຍໝົດແລ້ວເນາະ. ນີ້ລູກລະບໍ່ເຫັນແລ້ວ ລູກມັນລະຂາຍໝົດແລ້ວບໍ່? ຂາຍແລ້ວ. ນີ້ທາງເທິງນີ້ເປັນອັນນັ້ນພ້ອມນີ້ ບ່ອນຄົກຕຳເຂົ້າກໍຕັ້ງຕຳຢູ່ເທິງເລີຍ. ນີ້ ອັນນີ້ເປັນບ່ອນຂັງໄກ່ເນາະ ຍ່າງໄກ່ຂັງໄກ່ໝົດ. ທາງເທິງນີ້ກໍຈະເປັນບ່ອນອັນນັ້ນພີ່ນ້ອງເອີຍ ບ່ອນໃຫ້ໄກ່ຟັກເນາະ ໄກ່ໄຂ່. ນີ້ຈຸດນີ້ເປັນຈຸດທີ່ຕອນບ່າວຕຸກມາສອນຢູ່ນີ້ ບ່າວຕຸກຈະມາອາບນ້ຳຢູ່ນີ້ແຫຼະ. ນີ້ເປັນຈຸດເປີດນ້ຳ. ໂຕນີ້ໃສ່ກອກເອົາເນາະ ບັດນີ້ເນາະ ສະບາຍເນາະ ບໍ່ໄດ້ເປີດໃຫ້ໄຫຼຕະຫຼອດເນາະ. ອັດແລ້ວ ມັນບໍ່ຕັນບໍ່? ອັດກະບໍ່ຕັນບໍ່? ມັນບໍ່ກ້າມເນາະ. ທໍ່ມັນບໍ່ກ້າງ. ນີ້ ເປີດຕະຫຼອດມັນກໍໝົດເນາະ. ຕໍ່ມາແຕ່ພູເລີຍພີ່ນ້ອງນີ້ ຍັງເປັນແບບເກົ່າ ສະໄໝເກົ່າຢູ່ພີ່ນ້ອງນີ້. ນີ້ແຫຼະບ່ອນບໍ່ຕຸກມາອາບນ້ຳອາບໃນແຕ່ລະເທື່ອກໍຢູ່ນີ້ແຫຼະ. ຄັນວ່າບໍ່ໄດ້ລົງນ້ຳເຊ ນ້ຳເຊກອກມັນຂຸ່ນ ເຮົາກໍມາອາບຢູ່ນີ້. ມີຕົ້ນມະພ້າວນີ້ ຕົ້ນມະພ້າວຫຼາຍໆຕົ້ນນີ້ເນາະ ທີ່ເພິ່ນປູກໄວ້ຢູ່ໃນເຮືອນເອື້ອຍອ້າຍເພິ່ນນີ້ແຫຼະ. ນີ້ແຫຼະຄືມາເບິ່ງວິຖີຊີວິດພ້ອມ ຜູ້ເມືອງລາວເຂົ້າທາງນັ້ນ ສວຍໆງາມໆ ພີ່ນ້ອງເອີຍ. ນີ້ ໄດ້ມີໂອກາດເດີນທາງມານີ້ ມາເກັບເອົາບັນຍາກາດນະ ສວຍໆງາມໆ ຂອງໝູ່ບ້ານໃນຊົນນະບົດ. ສະອອນແຕ່ເປັດໄກ່ເພິ່ນແຖວນີ້ ໂອ້ຍ ຫຼາຍໆເນາະ ເຕັມ ຍ່າງໄປທາງໃດກໍໄດ້. ອ້າວ ຄັກ ພີ່ນ້ອງ ໄກ່ຂັນແລ້ວ ສະແດງວ່າມີໂຊກມີໄຊເພິ່ນວ່າ ມັນໄກ່ຂັນແລ້ວເນາະ. ເຂດນີ້ເປັນບ່ອນ ຜູ້ ເປັດໄກ່ລອຍເຕັມເລີຍເນາະພີ່ນ້ອງ. ຜູ້ ນ້ຳຈັກມັນມາທາງໃດ. ຜູ້ ທາງນີ້ຈັກເຂົາເຈົ້າກຳລັງເຮັດອີ່ຫຍັງ ກຳລັງຍູ້ລົດໄຖ ຄືຊິແມ່ນເອົາຕູ້ພີ່ນ້ອງ ເອົາຕູ້ມາຝັງຢູ່ເຮືອນດອງນີ້ເດ້ເນາະ. ແຕ່ເຂົາເຈົ້າຍູ້ມາ ຈັກເຂົາເຈົ້າເຮັດຈັ່ງໃດ ດຽວໄປເບິ່ງນຳກັນ. ຄືຊິແມ່ນມາຢືມຕູ້ເຮືອນນັ້ນເພິ່ນນີ້ ແລ້ວກໍຊິເອົາໄປຝັງຢູ່ເຮືອນຫຼັງນັ້ນເນາະ. ຢາກໄປເປີດເພງ ຄັນຊິວ່າແລ້ວກໍໄດ້. ນີ້ ອັນນີ້ຄືເຮືອນເສດຖີໃນຊົນນະບົດ ພີ່ນ້ອງ ມັນຫຼັງບັກໃຫຍ່ເລີຍ. ປາໂຕ ຄັກເນາະ. ພຸ້ນ ພຸ້ນ ປາ ເອົາຍູ້ລົງນີ້ເລີຍ ເກັ່ງເນາະ. ພຸ້ນ ຄັກອີ່ຫຼີພຸ້ນ ພຸ້ນ ພີ່ນ້ອງ ເຂົາເຈົ້າຍູ້ຫ້າງລົດໄຖໄປ ເພື່ອຈະເອົາໄປເຮືອນຫຼັງນັ້ນເນາະ ແລ້ວກໍຈະເອົາຕູ້ໄປຕາມຫຼັງໄດ້ນີ້ເດ້. ຖືວ່າສຸດຍອດເລີຍ ຜູ້ເອົາທາງທີ່ເຂົາເຈົ້າເອົາລົງນີ້ ຖືວ່າຫຼາຍຄົນເນາະ ເອົາໄປໄດ້ສະບາຍເລີຍ. ນີ້ ເພິ່ນຊິເອົາຕູ້ຢູ່ນີ້ແຫຼະໄປ ນີ້ ຕູ້ຢູ່ເຮືອນອ້າຍເພິ່ນນີ້ແຫຼະ ນີ້. ນີ້ ນ້ຳຕໍ່ມານີ້ສະບາຍ ເຂົາເຈົ້າເຮັດເປັນແທ່ງເປັນອ່າງລຽບຮ້ອຍ ສະດວກສະບາຍ ອາບຢູ່ນີ້ເລີຍ. ນ້ຳມັນກໍຈະໄຫຼລົງຕາມນີ້ ໄຫຼລົງນີ້ເລີຍເນາະ. ເຮືອນບ່ອນດອງຈະຢູ່ທາງດ້ານພຸ້ນ. ອັນນີ້ກໍເປັນຮູບພາບອີກມຸມໜຶ່ງຂອງໝູ່ບ້ານທີ່ສວຍໆງາມໆ ພີ່ນ້ອງ ເກັບເອົາມາຝາກມາຕ້ອນ. ນີ້ແຫຼະຄືບັນຍາກາດ. ຍ່າງໄດ້ຍັງ? ບັດບາຍ. ໃຊ່ ເບິ່ງດູ ໂອ້ ໝາກມ່ວງ ໄດ້ນ້ອຍໆ ພີ່ນ້ອງເອີຍ. ນີ້ໄດ້ບັດບາຍ ໝາກມ່ວງ ໝາກມ່ວງ ມາຢູ່ມາກິນ ໄປຫາຢູ່ຫາກິນນີ້ແຫຼະ ຕາມປ່າຕາມດົງນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ຄັກເນາະ ວິຖີຊີວິດເພິ່ນນີ້ ຕື່ນແຕ່ເຊົ້າ ໄປຫາຢູ່ຫາກິນມາປັນລູກປັນເມຍ ປັນຄອບປັນຄົວເນາະ. ນີ້ໄດ໋ ຄືວິຖີຊີວິດເພິ່ນ. ເອົ້າ ນີ້ແຫຼະພີ່ນ້ອງ ຄືຮູບພາບບັນຍາກາດຍາມເຊົ້າເນາະ. ຫວັງວ່າຈະມາເກັບເອົາບັນຍາກາດງານດອງພີ່ນ້ອງ ແຕ່ຕອນນີ້ຍັງບໍ່ທັນມາເທື່ອເນາະ. ຕອນນີ້ກໍເວລາ 10 ໂມງ 11 ໂມງແລ້ວ ຕອນນີ້ຍັງບໍ່ທັນມາ. ເພິ່ນວ່າໜ້າຈະປະມານຕອນບ່າຍໆ ຫຼືວ່າບ່າຍ 3 ບ່າຍ 4 ພຸ້ນແຫຼະ ເພິ່ນຈຶ່ງຈະໄດ້ເດີນທາງມາຮອດມາເຖິງ. ແລ້ວເຮົາກໍຕ້ອງໄດ້ລໍຄອຍເວລາອີກຕໍ່ໄປເນາະ. ໄດ້ເດີນທາງມາແລ້ວ. ເອົ້າ ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍເນາະ. ຮູບພາບບັນຍາກາດຍາມເຊົ້າ ກໍພາທ່ານຜູ້ຊົມເລາະທ່ຽວຊົມບັນຍາກາດຂອງໝູ່ບ້ານຫ້ວຍແຮດເນາະ ມາຝາກມາຕ້ອນທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນຄລິບໜ້າ EP ໜ້າ. ສຳລັບ EP ນີ້ ບ່າວຕຸກຂໍລາໄປກ່ອນ. ສະບາຍດີ.